ສະບາຍດີເນາະ ເຮົາຊິມາສຳພາດຄວາມຮູ້ສຶກຂອງນັກກິລາທີ່ຈະລົງແຂ່ງ ສາມສາວ. ແຕ່ກ່ອນລົງແຂ່ງເນາະ ຕ້ອງແບບໃສ່ແຮງແບບໜ້ອຍໜຶ່ງເນາະ ອອກກຳລັງກາຍ ປານການສະກັນໃຫ້ຜູ້ມາເຊຍ ວ່າຜູ້ທີ່ຈະມາເຊຍໃນສະໜາມມື້ແຂ່ງນີ້ມີປະມານ 3000 ກວ່າຄົນ ກໍເລີຍຕ້ອງອອກແຮງງານກັນໜ້ອຍໜຶ່ງ. ສະບາຍດີເນາະ ນ້ອງຊາຍຂ້ອຍ ລາວຊື່ວ່າແປັບຊີ. ໄອເດືອນ ໄອເດືອນ. ເຮົາຊິມາສຳພາດຕົວຕຶງເນາະ. ສະບາຍດີ ໄອອອນ ເຈົ້າມີຄວາມຮູ້ສຶກແນວໃດໃນການລົງແຂ່ງລຸ້ນທົ່ວໄປ ທັງໆທີ່ອາຍຸມັນຮອດເນາະ ແຕ່ລາວ ສາມ ທີສາມ. ເຈີທີມແຮງ ແຕ່ກໍຫຼອດກອງຂາແລ້ວໄປໂດດ ຫຼອດກອງຂາ ຫຼອດກອງແຂນ ຫຼອດທຸກຢ່າງເລີຍ ແຕ່ຈະຫຼອດ. ສະບາຍດີ ຄົນໜ້າມັນມານະ ສະບາຍດີ. ເຈົ້າລົງຢູ່ຫຍັງເນາະ? ທົ່ວໄປ ທົ່ວໄປ. ເຈົ້າຄິດວ່າຈະມີໂອກາດຕິດໜຶ່ງໃນສາມຢູ່ບໍ່? ຈະໄດ້ນ້ອງສາວ ໄດ້ຂ່າວວ່າເຈົ້າ ໄດ້ຂ່າວວ່າເຈົ້າ ຂໍໄດ້ບໍ່ນີ້? ບໍ່ໄດ້. ຈະໄດ້ເນາະ ຈະມີຫຍັງ ຈະມີຄຳຖາມຫຍັງທີ່ຈະບອກກັບຂ້ອຍ? ຈະໄດ້ລົງແຂ່ງບໍ່? ບໍ່ເນາະ. ຕຶງໂພດບໍ່? ແມ່ນ ຕຶງໂພດ ຈະລົງ ຄັນລົງປຶ້ມຢູ່ ມັນໜ້າຕຳເກີດ ແລ້ວນ້ອງສາວກັບແມ່ ໃນການແຂ່ງຂັນນີ້ ກໍໄດ້ຕິດຢູ່ບໍ່? ບໍ່ເປັນຫຍັງເນາະ ຄວາມພະຍາຍາມຢູ່ໃສ ຄວາມພະຍາຍາມກໍຊິຢູ່ນັ້ນແຫຼະ. ແຕ່ສົ່ງໃຫ້ແມ່ນເຈັບຂາ ແລ້ວກໍມາຢຽບຂາ. ຈະໄດ້ນ້ອງວິລາ ອາຍຸ 13 ງານແຂ່ງຄັ້ງແລກ ເຈົ້າຄິດວ່າແນວໃດ? ປົກກະຕິ ປົກກະຕິ ບໍ່ມີຄວາມຕື່ນເຕັ້ນເນາະ ເພິ່ນວ່າທຳມະດາ. ສະບາຍດີນ້ອງເຈ ໄດ້ຂ່າວວ່າທີມເຈົ້າໂຕຕຶງ ທີມເຈົ້າໂຕຕຶງຈະຕິດອັນດັບໜຶ່ງໃນສາມຂອງ U15 ທີໜຶ່ງລ້ຽງດາດ. ທ່ານຜູ້ຊົມ 3000 ຄົນບອກມາແນວນັ້ນ ຈະເບິ່ງຄອມເມັນ. ບໍ່ ດາດ ດາດ ດາດ. ຊື່ແຊວບໍ່? ຂາຍ ຂາຍ ຂາຍ. ແຊວມາຕິມາໃສ່ຫຍັງບໍ່ ຢາກໃສ່ ແຊວ ມີການແຊວສາມຫາ ເດັດ ມາຫາວ່າ ມີນ້ອງໃໝ່ທີ່ແຂວງສາລະວັນມາຮ່ວມງານນຳ ຈະເປັນກຸ່ມນີ້ເລີຍ. ສະບາຍດີ ໃສ່ຢາຍ້ອມຜົມລຸ້ນໃດເນາະ? ຄໍເກດ ມີຄວາມແລງກຽດຕາຂະໜາດ. ແຂ່ງເນາະ ແຂ່ງຮອບຕໍ່ໄປເນາະ ຈັກໜ່ອຍ. ຫາຂະໜາດນັກບິນບໍ່? ນັດທີສອງ. ອັນດັບທີໜຶ່ງເປັນຈັ່ງໃດ? ນັດທີໜຶ່ງຊະນະ. ອ້າວ ຊິງທີໜຶ່ງບໍ່ທີມເຈົ້າ? ຢູ່ຫຍັງເນາະ? ຢູ່ຊາວ ຢູ່ພາຍໃນໃຈເປັນໝື່ນລ້ານຄຳ. ສະບາຍດີ ສະບາຍດີ. ຊື່ຫຍັງ? ຊື່ຫຍັງ? ສີຜົມນີ້ຍ້ອມຮ້ານໃດເນາະ? ສັ່ງມືອາຊີບຊ່ຳໃດ? ໃສ່ຢາສີຜົມ ໃສ່ຢາສະຜົມ ໃສ່ສີຜົມຍີ່ຫໍ້ຫຍັງ? ແນະນຳແດ່. ແມ່ນ ແມ່ນ ຕ້ອງຄອມເມັນ ຕ້ອງຄອມເມັນພິກັດສີຜົມມາຍີ່ຫໍ້. ລາວລືມຕ່າງປະເທດ ວີຊາລາວເບິດແລ້ວ ລາວລືມຕ່າງປະເທດ. ເອົາ ຈະຄືລືມໄວ້ແທ້ ຈັ່ງໃດລາວຊິໄດ້ພິກັດສີຜົມນີ້? ຢູ່ ນ້ອງປ້າ ສີຜົມຈັ່ງໃດ? ເຂົາຄອມເມັນມາວ່າເຮັດຮ້ານໃດ ລາຄາເທົ່າໃດ ໃຊ້ແບຣນໃດ? ຍັງເລີຍ. ຫຼັງຈາກແຂ່ງຂັນມື້ທຳອິດແລ້ວ ກໍຈະພາກັນອະນາໄມເນາະ. ເຂົ້າສູ່ງານແຂ່ງຂັນມື້ທີສອງ. ມື້ນີ້ຈະເປັນມື້ຮອບຄັດເນາະ ແປດທີມ ແລ້ວກະຈະເປັນມື້ທີ່ຊິງເລີຍ. ສ່ວນນີ້ກະຈະເປັນທີມທີ່ຂ້ອຍເຊຍເນາະ. ທັງສອງທີມກະຈະເປັນທີມນ້ອງໃໝ່ເບິດສອງເລີຍເນາະ. ທີມໜຶ່ງກະຈະສູງຍາວເຂົ້າດີ ອີກທີມກະຈະເປັນທີມຕົວນ້ອຍເນາະ. ຕໍ່ມາເປັນການຊິງທີສາມຂອງ U15. ຄະແນນຂອງສອງທີມສູສີກັນແຮງ ແລະ ໃນເວລາທີ່ຄະແນນສະເໝີ ນ້ອງຕົ້ນລາວກໍໄດ້ປິດໄປເນາະ ເປັນລູກສຸດທ້າຍກ່ອນເວລາໝົດ. ແມ່ນຊິງທີໜຶ່ງ U15 ສ່ວນຄວາມຫຼໍ່ກໍສູສີ ຝີມືກໍເຊັ່ນກັນ. ແລະ ຕໍ່ມາກໍຈະເປັນໄຮໄລ ຂອງຢູ່ທົ່ວໄປ ສິ່ງທີ່ໜຶ່ງຂອງຢູ່ທົ່ວໄປເນາະ. ເອົາ ໄປໃຊ້ໄດ້ທີໜຶ່ງ. ສະບາຍດີ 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 ຮູ້ສຶກຈັ່ງໃດເນາະ? ຮູ້ສຶກເມື່ອຍ ໂອ້ ແບກໜັກວ່າຊັ້ນ ເບິ່ງເດີ ໜາຜູ້ແບກ ຄົບຄົນຫຼືບໍ່? ໄດ້ ໄດ້ ສະບາຍດີ ສະບາຍດີ.